ເອົາ ກາບທັກທາຍສະບາຍດີເດີ ສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel ເນາະ. ມື້ນີ້ບ່າວຕູນ ແລ້ວກໍມາກັບທີມງານ ບ່າວລີ ບ່າວຍາວ ແລ້ວກໍບ່າວເຈັບເນາະ ມາຫານ້ອງດາ ພີ່ນ້ອງເອີຍ ນ້ອງຜູ້ທີ່ດັງໃນໂຊຊຽວ ເພິ່ນວ່າເນາະ ນ້ອງຄົນງາມ ຜູ້ທີ່ສູບກອກເນາະ ຄືຢູ່ບ້ານກັນດອນ. ບ້ານກັນດອນເປັນບ້ານພັດທະນາແດ່ ແລ້ວກໍບ້ານວັດທະນະທຳ ວັດທະນະທຳທາງດ້ານຮີດຄອງປະເພນີ ເພິ່ນວ່າເນາະ. ກໍຊິເຂົ້າໄປຢ້ຽມຢາມນ້ອງ ກໍໄປເບິ່ງນ້ອງ ນ້ອງເຮັດຫຍັງຕອນນີ້ເນາະ. ແຕ່ຕອນນີ້ນີ້ ທາງທີມງານເຮົາກໍຢູ່ໃນແລ້ວ ຢູ່ໃນເຮືອນຂອງນ້ອງດາ ພີ່ນ້ອງເອີຍ ແຕ່ວ່າຊິເຂົ້າໄປຫາເລີຍ ຊິເຂົ້າໄປທັກທາຍເລີຍເນາະ ໄປເນາະ. ບ່າວຕູນກໍບໍ່ມີຫຍັງ ພີ່ນ້ອງເອີຍ ກໍເອົາຂະໜົມຂອງທີມງານ ຂະໜົມຂອງອ້າຍບ່າວຍາວ ອ້າຍບ່າວລີ ເພິ່ນໃຫ້ບ່າວຕູນ ວ່າໃຫ້ບ່າວຕູນນີ້ເອົາຂະໜົມໄປໃຫ້ນ້ອງດາ ເພິ່ນວ່າໄປຢາມນ້ອງດາກໍຕ້ອງມີຂອງຝາກຂອງຕ້ອນ ກໍອີ່ຕົນນ້ອງເພິ່ນເນາະ. ກໍບໍ່ຮູ້ວ່ານ້ອງດາເພິ່ນເຮັດຫຍັງຢູ່ຕອນນີ້ ກໍອ້າຍບ່າວລີ ບ່າວຍາວກໍຢູ່ໃນແລ້ວເນາະ ມີຂະໜົມຢູ່ ວ່າຊິໄປໃຫ້ນ້ອງດາ ເພິ່ນວ່າເນາະ. ໂອເຄ ໄປເນາະ ໄປຫານ້ອງດາຢູ່ໃນເພິ່ນເລີຍ. ໂອ້ ງາມ ເຮືອນເພິ່ນງາມເນາະ ເຮືອນເນາະ ເປັນເຮືອນໄມ້ ພີ່ນ້ອງເອີຍ. ເຮືອນໄມ້ ສີໄມ້ ເຮືອນຄ່ອນຂ້າງໃຫຍ່ ພີ່ນ້ອງເອີຍເນາະ ເຮືອນຄ່ອນຂ້າງໃຫຍ່ ພີ່ນ້ອງເນາະ ເສົາປູນ ພີ່ນ້ອງເອີຍ. ໂອ້ ໂອ້ ກຳລັງຕຳຊີ້ນເລີຍ ພີ່ນ້ອງເນາະ. ໂດຍ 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 ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີເດີ ໂດຍ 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 ໂດຍ. ກຳລັງເບິ່ງນ້ອງເພິ່ນຕຳ ບໍ່ເຄີຍເຫັນ. ໂອ້ ຕຳຊີ້ນ. ແມ່ນ. ສົມດອກ ເພິ່ນວ່າບ້ານວັດທະນະທຳເນາະ. ໂດຍ ໂດຍ ໂດຍ. ຕຳເອງເນາະ ຕຳເອງ ອ້າຍ ບໍ່ມີຫຍັງເດີ ມາຢາມນ້ອງ ຂະໜົມເນາະ. ເອົາ ເບິ່ງ ຫາໝ່ອງນັ່ງກ່ອນ ໝ່ອງຕັ້ງກ້ອງກ່ອນ. ເນາະ. ເພິ່ນຊິໄດ້ຜືນໜຶ່ງບໍ່ໄດ້ງ່າຍ. ດຽວ ດຽວ ດຽວ. ເຮັດຈັ່ງໃດບອກເດີ ໃຫ້ເຮັດແນວໃດ. ໂດຍ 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 ໂດຍ. ຂາພຸ້ນນະ ຄັນວ່າເຈົ້າຊິຕັ້ງໄວ້ນະ. ຂາໄດ້ປະ? ໂອເຄ ຮຽບຮ້ອຍ ເບິ່ງ ເອົາເດີ ຂໍອະນຸຍາດໃສ່ເດີ. ເບິ່ງ ໂອເຄ ຮຽບຮ້ອຍ ປາດເນາະ. ຕຳແຕ່ນ້ອຍບໍ່ນີ້? ຮຽນຕຳແຕ່ນ້ອຍບໍ່? ແມ່ນ. ຕຳແຕ່ອາຍຸຈັກປີຈຶ່ງຮຽນ ແບບຈຶ່ງຕຳໄດ້ຕຳເປັນນະ? 15 ປີ. ແຕ່ 15 ປີ. ສະແດງນີ້ 18 ປີ ຫາກໍເປັນຕອນ 3 ປີນີ້. ເອີ ນັ້ນນະ ສອນ ກໍມີຄົນສອນບໍ່ ຫຼືວ່າຕັ້ງເປັນເອງ? ແອບເອງ. ແອບເອງ? ພໍ່ແມ່ບໍ່ໄດ້ສອນໃຫ້? ກໍສອນຢູ່. ເນາະ ພໍ່ແມ່ສອນເພິ່ນວ່ານະ. ອັນນີ້ໃຊ້ເວລາຈັກມື້ຈັກເດືອນຈຶ່ງແລ້ວນີ້ ນັບແຕ່ເລີ່ມນັ້ນ ຄັນແບບຕັ້ງໃຈຕຳເລີຍ? ປະມານທິດໜຶ່ງກໍແລ້ວ. ທິດໜຶ່ງແລ້ວ? ຄັນຕັ້ງໃຈຕຳ. ຢູ່ເຮືອນນີ້ກໍຫຼາຍບໍ່ ແຕ່ວ່າເຂົາເອີ້ນ ກໍຫຼາຍຢູ່ ເຂົາເອີ້ນວ່າຫຍັງນີ້? ວ່າ ບໍ່ຮູ້. ບໍ່ຮູ້. ຊີ້ນ ຕຳຊີ້ນ ຫຼືຕຳຮູບ? ຮະ? ຕຳຮູບບໍ່ ເອີ້ນຕຳຮູບ ບໍ່ ຮູບເປັນຕີນຕິບໍ່? ຕີນຢຽບເຮົາອີກຕົວໜຶ່ງຫັ້ນເດ. ສະແດງວ່ານີ້ຕຳຊີ້ນ. ເອີ. ຊີ້ນຊົນເຜົ່ານັ້ນແຫຼະ. ຊີ້ນຊົນເຜົ່າ ແຕ່ວ່າຄືວ່າມີຫຼາຍແບບຢູ່ໄດ໋ເນາະ ມີແບບນີ້ແບບໜຶ່ງເນາະ. ອໍ ພີ່ນ້ອງເອີຍ ຕຳເລີຍ ຕຳເລີຍ. ຢູ່ໄອລີຢູ່ບ້ານນີ້ກໍມີບໍ່ແບບນີ້ ຢູ່ບ້ານທາງ? ບໍ່ຄ່ອຍເຫັນເດ້ ບໍ່ຄ່ອຍເຫັນປານໃດ. ເນາະ ມາເຈີສາວງາມຕຳຊີ້ນ ພີ່ນ້ອງເອີຍເນາະ. ຜູ້ເພິ່ນຫາໝາກມ່ວງມາສູ່ກິນບັດນີ້ ບ່າວຕູນ. ໂອ້ຍ ຂອບໃຈຫຼາຍໆເດີ. ກ່ອນອື່ນໝົດກໍຂໍຖາມຊື່ແດ່ເດີ. ໂດຍ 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 ໂດຍ. ເອົາ ມາເດີ ມາເດີ ມາເດີ. ມາກິນນຳກັນແມ່. ມາກິນນຳກັນເດີ. ດຽວເຮົາຊິຖາມນ້ອງໜ້ອຍໜຶ່ງ. ນ້ອງນີ້ມີຊື່ວ່າຈັ່ງໃດນ້ອງ? ດາ. ຊື່ນ້ອງດາ. ໂດຍ. ກໍຄືຜູ້ທີ່ເຮົາເຄີຍເຫັນໃນໂຊຊຽວນັ້ນແຫຼະ ທາງຫຼາຍໆຊ່ອງເພິ່ນມາຢາມດອກ ເພິ່ນມາຢາມມາຖ່າຍຫຍັງນະ. ມີ ຈື່ວ່າມີຊ່ອງໃດແດ່ທີ່ມາຢາມແດ່? ຈື່ບໍ່ ມີຊ່ອງໃດແດ່ມາຢາມແດ່? ຊ່ອງຢູທູບຫັ້ນນະ ມີໃຜແດ່ທີ່ມາຢາມນ້ອງນະ? ມັນມີຫຼາຍແຫຼະ. ລາຍມີໃຜແດ່? ກະບ່າວແມັກ ບ່າວຕຽງ. ແມ່ນ. ບ່າວແມັກ ບ່າວຕຽງ ບ່າວເລ ບ່າວນຸ່ງ ບ່າວໂກ. ໂອ້ CEO ເຮົາກໍມາເນາະ. ມັນເປັນຕາປວດຂາແທ້. ປາໂທ້ CEO ເຮົາກໍມາກ່ອນເຮົາອີກ. ສົມພໍດອກລາວບໍ່ມາມື້ນີ້. ອໍ ລາວໄປເກັບງານຢູ່ພຸ້ນພີ່ນ້ອງເອີຍ ໄປທາງບ້ານນ້ອງເດີມເນາະ ພີ່ນ້ອງເນາະ. ສະບາຍດີເດີ ອ້າຍຍາວເດີ ສະບາຍດີເດີ. ມັນຢາກມືດແດ່ ທາງເຂົາແສງມາທາງນັ້ນ. ມາລະ. ໂດຍ ກິນ. ແລ້ວມາພັກກ່ອນບໍ່ນີ້? ກິນ ມາເດີ ມາເດີ ມາເດີ. ກິນນີ້ກ່ອນ ພັກກ່ອນບໍ່? ບໍ່ຢາກ. ຊິຕຳເລີຍບໍ່? ມາແມ່ ແມ່. ພັກກ່ອນກໍໄດ້. ມາເບິດໃຫ້ເລີຍ ບໍ່ເຈັບ. ກິນຊົມ. ບໍ່ ນ້ອງ ນ້ອງຊິພັກເລີຍ. ບໍ່ເຈັບ ອັນຫາ ກິນນຳກັນ ແປ້ງນ້ຳຕານໃຫ້ອີກແດ່. ບໍ່ ກໍບໍ່ກິນ. ມັນບໍ່ຫວານ. ໝາກມ່ວງເພິ່ນໃສ່ໃຫ້ເຢັນບໍ່? ນະ ທາງນ້ອງດາພີ່ນ້ອງເອີຍ ຢູ່ບ້ານກັດດອນເຮົາ ພໍດີມາກໍພໍດີນ້ອງ ໃຫ້ນ້ອງເພິ່ນເອົານ້ຳຕານໃຫ້ແດ່. ພໍດີນ້ອງຕຳຊີ້ນພີ່ນ້ອງເອີຍ. ບໍ່ຫວານ. ນີ້ຈະພາທາງ ເດີ ເດີ ພີ່ນ້ອງເດີ ພາທາງສອງໜຸ່ມມາຢາມນ້ອງດາພີ່ນ້ອງເອີຍເນາະ. ເພິ່ນວ່າເພິ່ນ ພໍແຫຼະ ບໍ່ເຄີຍມາຈັກເທື່ອ. ເອົ້າ ເມື່ອຍລະ. ຄັນອ້າຍລອງຢັນເບິ່ງໄດ້ບໍ່? ປ້າ ຕຸ້ຍ ໄດ້ ຂ້ອຍ ລອງເບິ່ງ ອີ່ຫຼີລອງເບິ່ງ. ບໍ່ໄຫວຕິເຮີ້ຍ. ເອົາ ຂອບໃຈ. ປົກກະຕິເພິ່ນເຮັດນັ້ນບໍ່ແມ່ນ ໃສ່ໜັງບໍ່ແມ່ນ ຂ້ອຍກິນຫວານ. ບໍ່ມີ. ມາກິນນຳກັນ. ທາງພຸ້ນ ທາງພຸ້ນຕ່າງ ທາງນີ້ຕ່າງ ທາງພຸ້ນຕ່າງ ທາງນີ້ຕ່າງເນາະ. ບໍ່ອາຍເດີ. ນັ່ງຫັ້ນແຫຼະ. ບໍ່ອາຍ ບໍ່ອາຍ. ບໍ່ອາຍເດີ. ເຂົ້າມາ ເຂົ້າມາ. ພີ່ມານັ່ງກິນນຳກັນ ພີ່ມາ. ເຊີນຄັບ ເຊີນ ສແຕນອັບ. ຫຼາຍຜູ້ບ່າວ ໄປຫາມາສູ່ກິນ ກິນໂລດ ຢ່າລືມມາ. ມາເດີ ມາກິນໝາກມ່ວງ ຢູ່ທີ່ບ້ານນ້ອງດາພີ່ນ້ອງເອີຍ. ມານັ່ງນຳກັນນ້ອງມາ. ເຈີສາວງາມປະຈຳບ້ານ. ສະບາຍດີບ່າວເຈັບ. ອ້າຍໄປປະໄດ້ຈັກໜ້ອຍ. ໄດ້ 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 ໄດ້. ສາວງາມປະຈຳບ້ານເພິ່ນວ່າ. ເອົາ ເຂົ້າມາ ເຂົ້າມາ ນ້ອງເຂົ້າມາທາງນັ້ນ. ເປັນພາລະອີກແລ້ວ ງານເຮົາ. ມາກິນໝາກມ່ວງກັນເນາະ. ເດີ ມາເດີ. ສະບາຍດີເດີນ້ອງ ສະບາຍດີເດີ. ສະບາຍດີ ໂດຍ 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 ສະບາຍດີ. ຖ່າຍບັນຍາກາດພີ່ນ້ອງເອີຍເນາະ ກໍມາກິນໝາກມ່ວງເຮືອນນ້ອງດາ. ເວົ້າຫຍັງຫັ້ນ ເວົ້າຫຍັງຫັ້ນ? ນ້ອງດາໄດ້ເຫັນຍິ້ມຕະຫຼອດເນາະ. ເຂີນບໍ່? ເຂີນຜູ້ໃດ? ອາລົມດີ. ອາລົມດີ. ດຽວກັບນ້ອງສາລີນະ ຂ້ອຍເບິ່ງ ສາຍດຽວກັນ. ຄົນມັກຫົວເອີຍ ມັກຫົວ ເກັບຊົງບໍ່ຢູ່. ອັນນີ້ຄືເອື້ອຍ ອັນນີ້ແຊບບໍ່? ພີ່ນ້ອງເອີຍ ແຊບ ງາມພໍໆກັນເດີພີ່ນ້ອງເອີຍ. ມັນບໍ່? ອັດທະຍາໄສດີພີ່ນ້ອງ ເຮົາມາກະເພິ່ນຕ້ອນຮັບເຮົາຢ່າງດີ ໃຫ້ກິນໝາກມ່ວງອົບອຸ່ນ. ເອົາໂລດ ກັບເຈົ້າກ້າເຈົ້າເຮັດໂລດ ກິນໃຫ້ຂ້ອຍເບິ່ງໂລດ ເຈົ້າບໍ່ຕ້ອງຜ່ານ ຈັບເລີຍ. ເອີ ມັນຫຍັງກະຢ່າ ບໍ່ ມັນຊິແຫ້ນບໍ່ເບິດ. ໝູ່ກິນຫຼາຍຄົນຍັງໝູ່ຂີ້ດຽດ. ມັນກໍມີສ່ວນຢູ່ຫັ້ນແຫຼະ. ອ້າຍຍາວ. ໂດຍ ໂດຍ. ນັ້ນໆໆ ຖືກເຕັງໄງ. ເພິ່ນເອີ້ນຫຍັງຫັ້ນນະ? ໄອ້ປະຕູ ຊີ້ນບໍ່? ບໍ່ໄດ້ລັອກເດ້. ຊີ້ນທີ່ເຈົ້າໃສ່ເອງ ເຈົ້າຕຳເອງບໍ່? ໂດຍ. ຄືບໍ່ເຮັດຂາຍແດ່ຊັ້ນນະ? ຊີ້ນ ຕຳຊີ້ນ. ພື້ນເທົ່າໃດ? 300,000. ພື້ນໜຶ່ງນີ້ນະ? ພື້ນໜຶ່ງ 300,000 ບໍ່? ເອົາຕຳຂາຍບໍ່ນີ້? ໄປຊື້ເອົາຊີ້ນແຕ້ມຕະຫຼາດນັດດີກວ່າ 30 ພັນ. ຊີ້ນແຕ້ມ 30 ພັນ. ອັນນີ້ວັດທະນະທຳເດ້. ຢູ່ບ້ານນ້ອງກໍແບບນີ້ຄືກັນ ມີຄືກັນ ຕຳຊີ້ນ. ມັນຈະມີບໍ່? ມີ ມີ ມີ. ມັນແພງຢູ່ແລ້ວຊີ້ນພວກນີ້ ເພິ່ນຕຳແລ້ວເດ້. ມັນໜາເດ້ນີ້ ມັນໜາເດ້. ບາງຄົນ ບາງບ່ອນໜາ ບາງບ່ອນ ຂອງເຈົ້າໜາບໍ່? ເຈົ້າແມ່ນໜາບໍ່? ບ້ານອ້າຍກໍໜາຄືກັນ. ອີແມ່ດອກ ມັນບໍ່ດີນະ ມັນຮ້ອນໜານະ. ອີແມ່ນ້ອງສາວເອງກໍຕຳ. ຂອງໃຜກໍຂອງໃຜດີເດີເນາະ. ຄັກເລີຍ ບໍ່ໄດ້ມັນ ບໍ່ຫົວ. ມັນບໍ່? ນ້ອງຊົມ ຖາມເດັກນ້ອຍ. ມັນມັນອີ່ຫຼີບໍ່ມັກ ມັນມັນສຸດໆ ນ້ອງຖາມນະ. ເອົາ ກິນ. ຕຳປາ. ພໍບໍ່? ແຊບບໍ່? ຢ້ຽມ ຢ້ຽມ ຮະ? ຢ້ຽມ. ກິນແຈ່ວ ກິນຕຳ ກິນຫຍັງກໍຮຽບຮ້ອຍໄປແລ້ວເນາະ. ກິນໝາກມ່ວງ ເອີ ກິນເຄັມຈາງ ໝາກມ່ວງຂອງນ້ອງດາໄປເນາະ. ແຊບອີ່ຫຼີ ແຊບອີ່ຫຼີ. ເອົາຍິ້ມເບິ່ງ ຍິ້ມເບິ່ງ. ນ້ອງຕ້າບໍ່? ໂດຍ. ນ້ອງດາ ແນມກ້ອງ ນ້ອງດາ. ຈົ້າໄປເຮັດງານກັນບໍ່? ແມ່ນ. ຈື່ຊຸມອ້າຍຢູ່ລະຫວາ? ຈື່. ເຫັນຢູ່ບໍ່ລະ? ເຄີຍເບິ່ງອ້າຍຢູ່ບໍ່? ເຄີຍເບິ່ງຢູ່ບໍ່? ແລ້ວເຈົ້າ ຄືກະໄດ້ໃຈ. ນັ້ນຄືກະແຕກເດ້. ພີ່ນ້ອງເອີຍ ປາແດກຕອນພີ່ນ້ອງເນີ້ຍ. ກິນແລ້ວຂະໜົມ. ເອົາ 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 ເອົາ. ຂະໜົມໃຜນະ? ເອົາໃຫ້ເຂົາ ຕົວເອງບໍ່ໄດ້ກິນບໍ່? ເຈັບຕູນ. ດຽວໃສ່ເດີ. ແຊບເດ້. ມັນອອກນົວ ໆ. ໃຫ້ນ້ອງດາ ນ້ອງຕາຍ ຂະໜົມກິນ. ມັນຄືມີສາມອັນ. ມີສາມ. ຄັບເນາະ ຄັບ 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 ເພາະມັນສາມແຜ່ນເນາະ. ຝົນແລ້ວຊິມາ ຝົນຊິມາ. ພາຍຸກຳລັງຊິມາຖະຫຼົ່ມບ້ານນ້ອງດາ ພີ່ນ້ອງເອີຍ. ພາຍຸຊິຖະຫຼົ່ມບ້ານນ້ອງດາ ພີ່ນ້ອງ. ຕາຍແລ້ວແຮງຢູ່ ເພາະວ່າມັນຫຼັກກວ່າທົ່ງນາເນາະ ເຮືອນລາວນະ. ແມ່ນ. ມັນກໍເລີຍຄືແຮງ. ແມ່ນໆ. ແຕ່ວ່າພາຍຸມາແຮງຮຽບຮ້ອຍເລີຍ. ເພາະມັນບໍ່ມີຫຍັງບັງເລີຍ. ເພາະວ່າເພິ່ນຍັງລອກເຮືອນລາວນະ ເຫັນໄໝ? ບໍ່ຮູ້ເຂົາ. ໄປເລີຍ. ປາດ ບັນຍາກາດທາງຫຼັງບ້ານນ້ອງດາ ພີ່ນ້ອງເອີຍເນາະ. ຄັກໆໆ. ປູກອີ່ຫຍັງທາງຫຼັງຫັ້ນ? ຢາສູບ. ປູກຢາສູບ. ໃສ ພາໄປເບິ່ງແດ່ຢາສູບຫັ້ນ. ມີກົກກ້ວຍ ມີກົກຫຍັງໃນເອີ້ນນັ້ນນະ? ມີກົກຫຍັງ? ອາໂວຄາໂດ. ອາໂວຄາໂດ. ມີໝາກແລ້ວບໍ່? ຍັງ. ມີຮັງມົດແດງ ພີ່ນ້ອງເອີຍ. ຮັງມົດແດງໄວ້ນ້ອງດາເຮັດກ້ອຍ ເຮັດກ້ອຍປາໃສ່ຮັງມົດແດງ. ມີກົກ ປູກບໍ່ນີ້? ແມ່ນ. ກົກມີ ພີ່ນ້ອງເອີຍ ກົກມີ. ປູກເອງບໍ່ ຫຼືວ່າພໍ່ແມ່ປູກ? ພໍ່ແມ່ປູກ. ອັນນີ້ບໍ່ກົກຢາສູບ? ແມ່ນ. ເຈົ້າສູບທຸກມື້ເດ້. ເຮັດແນວໃດ ຂັ້ນຕອນການຊຳຊາທີ່ຈະໄດ້ສູບນີ້ ເຮັດແນວຫຍັງ ເຮັດແນວໃດແດ່? ບໍ່ ເຮັດແນວໃດແດ່ ຖາມຫັ້ນນະ. ເຮົາກໍເກັບໂຕນີ້ ເກັບ ເດັດ ເດັດເອົາເປັນໃບເປັນໃບ. ແມ່ນ. ແລ້ວມາຊອຍໆ. ແມ່ນ. ຕາກໃຫ້ມັນແຫ້ງ. ແລ້ວກໍປົນກັບຫຍັງ? ນ້ຳຕານ. ປົນກັບນ້ຳຕານ. ນ້ຳຕານຊື່ໆນີ້ໃດ໋. ແມ່ນ ນ້ຳຕານ. ກໍຄືນ້ຳຕານອີກຂັ້ນຕອນໜຶ່ງ. ກໍຄືນ້ຳຕານນີ້ ເອົານ້ຳມາໃສ່ ຄົນໆໆໆໆ ໃຫ້ມັນແຫຼວ ໃຫ້ມັນເປັນນ້ຳ ແລ້ວກໍມາໃສ່ຢາສູບ. ປາດໂທ້ ພີ່ນ້ອງເນາະ. ປາດ ສວນຜັກກັນໄປ ໄປທາງນັ້ນເບິ່ງ. ສວນຜັກນ້ອງດາ ພີ່ນ້ອງເອີຍ. ຄອບຄົວນ້ອງມີຈັກຄົນ? ຄອບຄົວນ້ອງ ເຈັດຄົນ. ເຈັດຄົນ. ເຈັດແປດ ທັງເບິດຢູ່ໃນເຮືອນເດ້. ເຈັດແປດຄົນນີ້ແຫຼະ. ເຈັດແປດຄົນ. ຕົກລົງເທົ່າໃດ? ເຈັດຄົນ. ເຈັດຄົນ. ນ້ອງຄົນທີເທົ່າໃດນ້ອງ? ລູກຫຼ້າ. ລູກຫຼ້າ. ໂດຍ. ສະແດງວ່າລູກຫຼ້າ ລູກຫຼ້າກໍຜູ້ທີເຈັດ. ເພາະວ່າອ້າຍນ້ອງພວກເຈົ້າເຈັດຄົນເນາະ ແຕ່ວ່າມີຄົນສ້າງຄອບຄົວແລ້ວບໍ່? ມີ ເຂົາສ້າງເບິດ ຍັງແຕ່ສອງຄົນ. ພຸ້ນ ພີ່ນ້ອງເອີຍ ບັນຍາກາດບ້ານນ້ອງດາ ຫຼັງບ້ານແມ່ນທົ່ງໄຮ່ທົ່ງນາເລີຍ ພີ່ນ້ອງເນາະ. ອັນນີ້ບ່ອນອາບນ້ຳບໍ່? ແມ່ນ. ພວກອ້າຍກໍແນວນີ້ຄືກັນ ບ່ອນອາບນ້ຳພວກອ້າຍບ່ອນນີ້ຄືກັນ. ອ້າຍຍັງບໍ່ມີເງິນຊິເຮັດຫ້ອງນ້ຳໃຫຍ່ເນາະ ພີ່ນ້ອງເນາະ. ອັນນີ້ກໍຄືສວນທາງຫຼັງຂອງບ້ານນ້ອງດາ ກໍຄືມີສວນຜັກສວນຫຍ້ານີ້ແຫຼະ ເພິ່ນປູກໄວ້ ໄວ້ກິນໃນຄອບຄົວ ກໍພໍໄດ້ບໍ່ໄດ້ຊື້ ພີ່ນ້ອງເນາະ. ເອົາ ຍ່າງໄປທາງນີ້ເບິ່ງ ຊິໄປເບິ່ງບ່ອນອາບນ້ຳຂອງນ້ອງດາ ພີ່ນ້ອງເນາະ ຂອງຄົນດັງ. ເອົ້າ ນ້ຳຄືຂຸ້ນແທ້? ມັນເປື້ອນ. ເອົາມາແຕ່ໃສນ້ຳນີ້? ນ້ຳປະປາ ແຕ່ດຽວນີ້ມັນເປື້ອນ. ປ້າ ພີ່ນ້ອງເອີຍ ມັນອັນນັ້ນເດ້. ກໍໃສ່ນ້ຳນີ້ບໍ່ ອາບນ້ຳ? ບໍ່. ຖິ້ມ ຖິ້ມແລ້ວບໍ່ນີ້? ໃຜຊິໃສ່ ມັນຂຸ່ນ. ອໍ ຄັນວ່າໃສ່ນ້ຳນີ້ອາບ ຕາຍແລ້ວ ນ້ອງດາຂອງເຮົາເນາະ. ອາບນ້ຳເປື້ອນເພິ່ນວ່າ ຄິດວ່ານ້ຳນີ້ຕົກໃຈ. ເອົ້າ ບໍ່ຫຼາຍຢາຍຫ່າງ ພີ່ນ້ອງເອີຍ ກໍຊິໄດ້ເດີນທາງເມືອ ພີ່ນ້ອງເນາະ. ກໍ ເອົາ ຈັບກ້ອງໃຫ້ອ້າຍກ່ອນແປັບໜຶ່ງ ກໍເປັນການແບບວ່າ ທາງນີ້ບໍ່ ກໍລົບກວນນ້ອງ ພີ່ນ້ອງເອີຍ ເພາະວ່ານ້ອງນີ້ ນ້ອງຊິເດີນທາງໄປເຊກອງ ພີ່ນ້ອງ ໄປຫາງານບໍ່? ແມ່ນບໍ່? ແມ່ນ. ໄປຫາງານ ເພາະວ່າອອກຈາກຫັ້ນນະ ເຮົາກໍລົບກວນນ້ອງເພິ່ນ ກໍຖືວ່າມືດມື້ແລ້ວ ຄັນທີມງານເຮົາບໍ່ໄດ້ມາລົບກວນນ້ອງ ກໍຈະເດີນທາງໄປແຂວງເຊກອງ ໄປຫາງານຢູ່ຫັ້ນ. ແຕ່ວ່າບ່າວຕູນກໍໄດ້ໂທນັດ ເພາະວ່າເຮົາກໍຮູ້ຈັກແດ່ນະ ໂທນັດ ແລ້ວກໍເພາະວ່າຢາກພາບ່າວລີກັບບ່າວຍາວເພິ່ນມາຫາເນາະ ແຕ່ບ່າວຕູນກໍໄດ້ໂທນັດນ້ອງດາວ່າບໍ່ໃຫ້ໄປມື້ນີ້ ໃຫ້ຢູ່ຖ້າກ່ອນຊະ ເພາະວ່າພວກອ້າຍຊິມາຫາຊີ້ນະ. ເອີຍ ບ່າວຕູນກໍອີ່ຕົນເພິ່ນ ອອກແຕ່ວຽກແຕ່ງານ ພີ່ນ້ອງເອີຍ ເພິ່ນອອກແຕ່ວຽກແຕ່ງານ ເພິ່ນບໍ່ໄດ້ ບໍ່ມີເງິນໃຊ້ນະ ຄິດວ່າດຽວນີ້ ກໍຊິໃຫ້ນ້ອງເພິ່ນ ພີ່ນ້ອງເອີຍ ອີ່ຕົນ ເພິ່ນກໍເຮັດວຽກເຮັດງານຢູ່ພຸ້ນ ກໍໄດ້ເງິນເດືອນເທົ່າໃດຢູ່? 2 ລ້ານ 5. 2 ລ້ານ 5. ໂດຍ. ເອົ້າ ແຕ່ພວກອ້າຍກໍຊິກັບເດີ. ເອົ້າ ມາເບິ່ງ ອ້າຍຊິຈັບກ້ອງ. ເອົ້າ ຂອບໃຈເດີ. ຂອບໃຈ. ກໍໃຫ້ນ້ອງຊື້ເຂົ້າໜົມ ຊື້ລິບສະຕິກນີ້ແຫຼະ ນ້ອງກໍເປັນສາວແລ້ວ ພີ່ນ້ອງເອີຍເນາະ. ໃຫ້ນ້ອງຊື້ລິບສະຕິກ ຊື້ແປ້ງໜ້າຫຍັງນີ້ແຫຼະເນາະ. ຂອບໃຈ ຂອບໃຈ. ເອົ້າ ມີແຕ່ວ່າໄປນັ່ງກັບພວກອ້າຍຫັ້ນ ດຽວອ້າຍຊິຖ່າຍຫຼິ້ນໆຢູ່ບ່ອນນີ້ກ່ອນເນາະ. ອັນນີ້ກໍທາງຫຼັງຂອງບ້ານນ້ອງດາ ພີ່ນ້ອງເອີຍເນາະ. ໂອເຄທຸກຄົນເນາະ ເມື່ອກີ້ກໍການສຳພາດ ການມາຫາເນາະ ມາຫານ້ອງດາ ນ້ອງທີ່ຫຼາຍໆຄົນເຄີຍມາຫາເນາະ ເພາະວ່າຫຼາຍໆຊ່ອງ ຫຼາຍໆນັກຢູທູບເບີມາຫາເນາະ ພີ່ນ້ອງເນາະ ມາຫານ້ອງດາ. ເຮົາກໍ ຕອນແລກເຮົາກໍເຄີຍເຫັນແຕ່ໃນໂຊຊຽວ ກໍມາຮູ້ຈັກຕອນ ແຕ່ວ່ານ້ອງດາໄປເຮັດວຽກຢູ່ໂຮງແຮມ ໂຮງແຮມແຫ່ງໜຶ່ງເນາະ ຢູ່ເມືອງ ແຕ່ວ່າເຮົາກັບທີມງານກໍໄດ້ໄປພັກຢູ່ຫັ້ນ ກໍເລີຍໄດ້ຮູ້ຈັກກັນຢູ່ຫັ້ນ ໄດ້ເຫັນຫັ້ນນະ. ແຕ່ວ່າໂດຍຄວາມວ່ານ້ອງກໍ ຢູ່ລຸ່ມ ເຄີຍອອກໂຊຊຽວ ເຮົາກໍຈື່ງ່າຍແດ່ ກໍຖ່າຍໄດ້ຄວາມຮູ້ຈັກກັນ ແລ້ວກໍເຮົາກໍຢາກຮ່ວມງານກັນ ຢາກຖ່າຍນ້ອງຫັ້ນນະ ກໍເລີຍໄດ້ເອົາເຟສ ເອົາລາຍນ້ອງ ກໍໄດ້ໂທຫານ້ອງ ແລ້ວນັດນ້ອງມາມື້ນີ້ເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍ ແມ່ນ ບໍ່ແມ່ນວ່າການຊ່ວຍເຫຼືອເນາະ ພີ່ນ້ອງເນາະ ກໍໄຮ້ສາລະວ່າຊັ້ນຊະ ໄຮ້ສາລະ ໄຮ້ສາລະອັນໃດ ແບບວ່າເຮົາໄປຊ່ວຍເຫຼືອ ແຕ່ວ່າເຮົາມາທາງນີ້ກໍມັນໄຮ້ສາລະແລ້ວ ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພຫຼາຍໆ ຖ້າຜິດພາດປະການໃດເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວຈົບກ່ອນຢູ່ນີ້ເລີຍເດີເນາະ ພີ່ນ້ອງເນາະ. ແຕ່ວ່າເຈີກັນໃນຄລິບຕໍ່ໄປເນາະ. ແລ້ວກໍຂໍຄຳວ່າສະບາຍດີເດີ ເຈີກັນໃນຄລິບຕໍ່ໄປ ພີ່ນ້ອງ ບາຍບາຍ. ເອີ.